ຂໍຄຳຖາມ ຢາກຖາມນ້ອງນັກສຶກສາວ່າ ດຽວນີ້ຫັ້ນເພິ່ນວາງຫັ້ນຂໍ້ແຂ່ງຂັນ 3D ມັນມີດີຫຍັງແດ່ ເພື່ອນ້ອງນັກສຶກສາພໍຈະຕອບໄດ້. ຂໍຂອບໃຈສຳລັບຄຳຖາມ. ຂໍ້ແຂ່ງຂັນ 3D ທີ່ເຮົາປະຕິບັດກັນທຸກມື້ໃນສັງຄົມນີ້ນະ ມີຫຍັງ? ພາສາ ປ່ຽນຄຳຖາມໃຫ້ຜູ້ອື່ນມາກ່ອນ. ເຈົ້າ, ໃນຖານະທີ່ນ້ອງເປັນສະມາຊິກ ຫຼືວ່າເປັນໄທນ້ອງຍິງເນາະ, ກະຫາກວ່ານ້ອງໄດ້ຮັບເລືອກເປັນນາງສາວປະຕິທິນທ່ານຄຳດວງໃຈປະຈຳປີ 2025 ນ້ອງຈະເປັນແບບຢ່າງທີ່ດີແນວໃດໃຫ້ແກ່ສະຫະພັນແມ່ຍິງລາວໃນທົ່ວເມືອງ ກໍຄືແຂວງສະຫວັນນະເຂດຂອງພວກເຮົາ? ຂໍຂອບໃຈສຳລັບຄຳຖາມ. ໃນຖານະການເປັນແມ່ຍິງລາວ, ນ້ອງຈະປະຕິບັດໂຕຢ່າງດີທີ່ສຸດ, ນຸ່ງຖືໃຫ້ເປັນລະບຽບຮຽບຮ້ອຍ ແລະ ເຜີຍແຜ່ວັດທະນະທຳລາວໃຫ້ກ້າວໄປສູ່ທາງໜ້າ. ຂໍຂອບໃຈ. ອາຍຸແມ່ນ 20 ປີ, ຍັງເປັນນັກສຶກສາ ມາຈາກນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ສັດສ່ວນ 170, 36, 26, 38. ໝາຍເລກຕໍ່ໄປ ນ້ອງຊົມພູ ວິໄລທອງ. ສະບາຍດີ, ນ້ອງເອງມີຊື່ວ່າ ນາງຊົມພູ ວິໄລທອງ, ອາຍຸ 19 ປີ, ສູງ 165. ປັດຈຸບັນໄດ້ສຶກສາຢູ່ທີ່ມະຫາວິທະຍາໄລສະຫວັນນະເຂດ. ປີນີ້ແມ່ນປີທີ 2 ແລ້ວທີ່ນ້ອງໄດ້ມາຢືນຢູ່ເວທີນີ້ ກັບຢ່າງຕື່ນເຕັ້ນ. ປີນີ້ນ້ອງຕັ້ງໃຈວ່າຈະມາແກ້ໄຂຂໍ້ຜິດພາດປີທີ່ແລ້ວ. ນ້ອງມາດ້ວຍຄວາມຕັ້ງໃຈ, ຄວາມສາມາດ ແລະ ນ້ອງພ້ອມແລ້ວທີ່ຈະເປັນນາງສາວປະຕິທິນທ່ານຄຳຫົວໃຈ. ຂໍຂອບໃຈ. ຂໍເຊີນນ້ອງຕີນາ ທ່ານປະທານກອງປະກວດ ໃຫ້ຄຳຖາມກັບນ້ອງ. What is your biggest accomplishment? ຕອບຄຳຖາມເປັນພາສາລາວແດ່ເດີ. ຄວາມສຳເລັດສູງສຸດໃນຊີວິດຂອງເຈົ້າແມ່ນຫຍັງ? ເງິນ. ໂອເຄ ຂອບໃຈທາງປະທານທີ່ປຶກສາຫັ້ນ ຄວາມເຂົ້າໃຈຄືຢ່າງນີ້ນະ ຂອບໃຈນ້ອງຫຼາຍໆ. ສຳລັບນ້ອງເກສອນເນາະ ອາຍຸແມ່ນ 24 ປີ ແລ້ວກະເປັນປະຊາຊົນທຳມະດາ ມາຈາກເມືອງອາດສະພອນເນາະ ສັດສ່ວນແມ່ນ 162 32 25 34. ໝາຍເລກຕໍ່ໄປ ນ້ອງນັນທິດາ ນາມະບຸດ. ສະບາຍດີ ນ້ອງເອງມີຊື່ວ່າ ນາງນັນທິດາ ນາມະບຸດ ອາຍຸ 19 ປີ ສ່ວນສູງແມ່ນ 160 ຊັງຕີແມັດ. ປັດຈຸບັນນ້ອງກຳລັງຮຽນເສັງເຂົ້າມະຫາວິທະຍາໄລສາມ ຫຼັກ 7 ຄະນະແພດສາດ. ເປົ້າໝາຍໃນຊີວິດຂອງນ້ອງແມ່ນ ຮຽນຈົບແພດໝໍໃນຄະນະທີ່ນ້ອງເລືອກ ເພື່ອຮັກສາຜູ້ປ່ວຍ. ຂອບໃຈ. ຂໍຄຳຖາມຈາກຄະນະທາງການນຳ ນາງຈະຕຸພອນ ໃຫ້ຄຳຖາມນ້ອງ. ເຈົ້າ ຄວາມໃຝ່ຝັນຂອງນ້ອງຫັ້ນ ຢາກເປັນແພດເນາະ. ຖ້າຫາກນ້ອງແບບສຳເລັດໃນຄວາມໃຝ່ຝັນຂອງນ້ອງ ແລະ ນ້ອງຊິຮັບໃຊ້ແນວໃດ ເພື່ອຮັກສາຄົນໄຂ້? ເຮັດແນວໃດໃຫ້ຄົນໄຂ້ເພິ່ງພໍໃຈຕໍ່ຕົວນ້ອງ ຕໍ່ອາຊີບຂອງນ້ອງ? ໂດຍ ຂອບໃຈສຳລັບຄຳຖາມ. ນ້ອງມີຄວາມຕັ້ງໃຈວ່າຢາກປິ່ນປົວຜູ້ປ່ວຍໃຫ້ ປິ່ນປົວຜູ້ປ່ວຍ ແຕ່ວ່າ ໂດຍ ຮັລໂຫຼ ເຈົ້າ ຂໍຕື່ມອີກໜ້ອຍໜຶ່ງເນາະ ຄືອັນນີ້ນີ້ເນາະ ຮຽນແພດເພື່ອຮັກສາຄົນເຈັບເນາະ ໃນເຂດບໍລິການຂອງສາຂາຂອງແພດໝໍ ແລະ ຂໍຖາມອີກ ຖ້າຫາກວ່າຮຽນຈົບມາແລ້ວ ພາກລັດເຮົາສົ່ງໄປຢູ່ເຂດຫ່າງໄກສອກຫຼີກ ນ້ອງໄປໄດ້ບໍ່? ໂດຍ ໄປໄດ້. ເຈົ້າ ເອົາ ຂອບໃຈ. ສຳລັບນ້ອງມົນທິດາ ອາຍຸແມ່ນ 19 ປີ ເປັນນັກສຶກສາ ຢູ່ເມືອງພີນ ສັດສ່ວນ 160 32 25 ມີຄວາມຈຳກັດ ແຮ່ງອາຍຸຫຼາຍສ່ຳໃດເນາະ, ເຮົາມີຄວາມງາມຫຼາຍສ່ຳນັ້ນ ແລະ ອາຍຸປະສົບການຫຼາຍສ່ຳໃດ ເຮົາກໍຊ່ວຍພັດທະນາໄປເລື້ອຍໆເຈົ້າ. ນ້ອງນິຕາ ສີຄອນໄຊ ອາຍຸແມ່ນ 30 ປີ ເປັນພະນັກງານມາຈາກນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ສັດສ່ວນ 160 32 23 32. ໝາຍເລກຕໍ່ໄປ ດາລຸນີ ສີປະເສີດ. ສະບາຍດີ ນ້ອງມີຊື່ວ່າ ນາງດາລຸນີ ສີປະເສີດ ອາຍຸ 23 ປີ ສ່ວນສູງ 160 ມາຈາກບ້ານຈະເລີນສຸກ ເມືອງຊຸມພອນ ແຂວງສະຫວັນນະເຂດ ສຳເລັດການສຶກສາຈາກມະຫາວິທະຍາໄລສະຫວັນນະເຂດ. ປັດຈຸບັນດຳເນີນກິດຈະການບໍລິການຮ້ານເສີມສວຍ ຄຸກກີ້ ບິວຕີ້ ຊາລອນ. ນ້ອງມີໃຈພ້ອມເຕັມປ່ຽມເຕັມຮ້ອຍໃນການເຂົ້າປະກວດໃນຄັ້ງນີ້ ດ້ວຍຄວາມຮັກ ແລະ ຫຼົງໄຫຼຂອງນ້ອງ. ແນ່ນອນ ເປົ້າໝາຍສູງສຸດຂອງນ້ອງ ຄືການໄດ້ເຂົ້າເປັນນາງສາວເວທີຮ້ານຄຳຫົວໃຈປີ 2025. ໂອເຄເນາະ ສຳລັບນ້ອງດາລຸນີ ນ້ອງປະກອບປະຫວັດມາຢູ່ໃນຟອມ ນ້ອງວ່ານ້ອງສາມາດແຕ່ງເພງໄດ້ນະ ແລະ ຄູເອມັກຄົນແຕ່ງເພງ ແລະ ຄູເອຢາກຖາມນ້ອງວ່າ ນ້ອງສາມາດແຕ່ງທ່ອນໜຶ່ງສັ້ນໆ ຫຼືວ່າປະໂຫຍກໜຶ່ງສັ້ນໆ ກ່ຽວກັບການປະກວດມື້ນີ້ ແລະ ຮ້ອງໃຫ້ຟັງເບິ່ງໜ້ອຍໜຶ່ງໄດ້ບໍ່? ເປັນກອນລຳກໍໄດ້. ນ້ອງຂໍເປັນກອນໄດ້ບໍ່? ໄດ້ ໄດ້ ໄດ້. ຂໍອະນຸຍາດເຈົ້າ. ນ້ຳຄຳລ້ຳເລີດ ເພັດມະນີແສງປະເສີດ ເນລະມິດລວດລາຍໂດດເດັ່ນພູມໃຈ ຍິ້ມແຍ້ມແຈ່ມໃສ ຕ້ອນຮັບດ້ວຍຄວາມໄມຕີ. ນີ້ຄືຂອງດີ ຮ້ານຄຳພໍໃຈ. ຂໍຂອບໃຈ. ຂໍຂອບໃຈສຳລັບນ້ອງນະ. ນ້ອງດາລຸນີແມ່ນອາຍຸ 23 ປີ ຈົບການສຶກສາ ປັດຈຸບັນກໍປະກອບອາຊີບຢູ່ເມືອງຊຸມພອນ ແລະກະສັດສ່ວນ 160 32 23 32. 62 34 24 33 ອາຍຸແມ່ນ 21 ປີ ຍັງເປັນນັກສຶກສາຈາກນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ໝາຍເລກຕໍ່ໄປ ນ້ອງມະລິ ຈັນພຸສາ. ສະບາຍດີ ນ້ອງເອງມີຊື່ວ່າ ມະລິ ຈັນພຸສາ ອາຍຸ 16 ປີ ສ່ວນສູງ 167 ຊັງຕີແມັດ ກຳລັງສຶກສາຢູ່ທີ່ໂຮງຮຽນ ມຊ ປາກຊ່ອງ ນ້ອງມາຈາກປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ. ເປົ້າໝາຍໃນຊີວິດຂອງນ້ອງແມ່ນຢາກເປີດຮ້ານເສີມສວຍເປັນຂອງຕົນເອງ. ຂໍທາງຄະນະການນຳນະ ໃຫ້ຄຳຖາມເນາະ. ເຈົ້າ ຂໍອະນຸຍາດອີກເທື່ອໜຶ່ງເນາະ ນ້ອງໄດ້ແມ່ນຄົນສອງຄອນແມ່ນບໍ່? ເຈົ້າ ໃນຖານະທີ່ວ່າປີນີ້ເປັນປີທ່ອງທ່ຽວຂອງປະເທດເຮົາເນາະ ແລະ ຢາກຖາມວ່າຢູ່ໃນເມືອງສອງຄອນ ສິ່ງທີ່ຢາກນຳສະເໜີແຫຼ່ງທ່ອງທ່ຽວທີ່ສຸດຂອງເມືອງແມ່ນຫຍັງເຈົ້າ? ຈຸດເດັ່ນທີ່ເຂົາເຈົ້ານິຍົມ ຫຼືວ່າກຳລັງນິຍົມຢູ່ໃນປັດຈຸບັນນີ້. ນະ ເຂົ້າໃຈບໍ່? ແຫຼ່ງທ່ອງທ່ຽວທີ່ມີຊື່ສຽງ ແລະ ໂດ່ງດັງຂອງເມືອງສອງຄອນ ບໍ່ແມ່ນທາດໂທນບໍ? ຮະ? ໄຊພູທອງເນາະ. ສອງຄອນນີ້ມີຫຍັງແດ່? ເຈົ້າ ຢູ່ ເຈົ້າ ນ້ອງຂໍອະນຸຍາດ ນ້ອງຊິໄດ້ປ່ຽນຄຳຖາມ ແລະ ຊິຖາມຄືນວ່າ ທາດອຸໂມງນີ້ແມ່ນບໍ່ແຫຼ່ງທ່ອງທ່ຽວຂອງເມືອງສອງຄອນ? ໂດຍ ແມ່ນ. ເຈົ້າ ຂໍອະນຸຍາດຖາມບາດນີ້ ຄືເມືອງສອງຄອນຈະມີຊື່ສຽງທາງດ້ານຝາກຝ້າຍລາວແມ່ນບໍ່? ແລະ ບ້ານທີ່ຜະລິດຝາກຝ້າຍລາວຂອງເມືອງສອງຄອນ ນ້ອງຢາກນຳສະເໜີບ້ານໃດ? ຂໍອະນຸຍາດ ບ້ານນ້ອງຢູ່ບ້ານໃດ? ກະຕ້ອງປາກຊ່ອງເລີຍເນາະ. ແລະ ບ້ານນີ້ມັນລະຫານ້ຳບໍ? ແມ່ນບໍ່ແຫຼ່ງຜະລິດຜ້າຝ້າຍລາວຂອງສອງຄອນ? ເຈົ້າ ໂອເຄ ເອົາ ຂອບໃຈເນາະ. ຍັງມີແຕ່ໄປສຶກສາຕື່ມເນາະ ເຈົ້າ ຂອບໃຈ. ນ້ອງມະລິ ອາຍຸແມ່ນ 16 ປີ ຍັງເປັນນັກຮຽນ ມາຈາກເມືອງສອງຄອນ ສັດສ່ວນ 167 34 28 36. ໝາຍເລກຕໍ່ໄປ ປິຍະນຸດ ສຸວັນນະໂຊດ. Learning Institute and Lao American Institute. Thank you. ຂໍຄຳຖາມຈາກນ້ອງນຸ່ນ. 你好，姐，可以说中文吗？我可以说中文。那我可以讲简单的问题啊。你可以注你的名字可以吗？可以。我现在介绍自己，我叫蔡玉兰，今年我22岁，我今年学习在万象大学。谢谢大家多多关照，谢谢。那祝你加油，谢谢。ຂໍຂອບໃຈ. ສຳລັບນ້ອງ ພິຍະດົນ ສຸວັນນະໂຊດ ແມ່ນຍັງເປັນນັກສຶກສາ ອາຍຸແມ່ນ 22 ປີ ມາຈາກນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ສັດສ່ວນ 170 32 25 36. ຂໍໃຫ້ນ້ອງນາງສາວທັງໝົດອອກມາສູ່ບົນເວທີ ຢືນຢູ່ດ້ານລຸ່ມເນາະ. ການເນາະ ແລະ ພາກສ່ວນຕ່າງໆ ທີ່ໃຫ້ການສະໜັບສະໜູນໃນມື້ນີ້ ໃຫ້ງານຂອງພວກເຮົາດຳເນີນໄປ ເຖິງຈະເປັນງານນ້ອຍໆເນາະ ກໍຍັງໄດ້ຮັບຄວາມຮ່ວມໄມ້ຮ່ວມມື ແລະ ສະໜັບສະໜູນຈາກທຸກໆພາກສ່ວນຢ່າງເຕັມທີ່. ງານນີ້ກະເພື່ອສົ່ງເສີມວັດທະນະທຳລາວເຮົານຳ. ສຳລັບປີນີ້ ຄອນເຊັບຂອງພວກເຮົາບອກເລີຍວ່າ ຕື່ນຕາຕື່ນໃຈກວ່າ